ຂອບໃຈ ຂອບໃຈເດີ ສະບາຍດີເດີ ພີ່ນ້ອງເອີຍເນາະ ສະບາຍດີເດີ ກິນນ້ຳກິນໃນກ່ອນ. ເອົາ ຂະໜົມ ຂະໜົມ ມາກ່ອນ ສະບາຍດີເດີ ສະບາຍດີເດີ ພີ່ນ້ອງທີ່ສູ່ຜູ້ສູ່ຄົນ ເປັນທາງໄທ ຝັ່ງລາວເນາະ ທາງຊ່ອງເຮົາກໍຍິນດີຕ້ອນຮັບເຂົ້າສູ່ຊ່ອງຫົວພາເພີນຄືເກົ່າ ພີ່ນ້ອງ ລາເປັບຊີບໍ່ ຫຼືເອົານ້ຳເປົ່າ ກິນໄດ້ບໍ່? ອັນນີ້ກໍມາຢູ່ກັບລຸງຂອງນ້ອງໄຊເພິ່ນ ພີ່ນ້ອງເອີຍເນາະ ກັບຫຼານເພິ່ນແດ່ ເມຍເພິ່ນແດ່ເນາະ ທັງວ່າໝູ່ບ້ານປ່ານຳນີ້ ຂອບໃຈ ຂອບໃຈເດີ ສະບາຍດີເດີ ພີ່ນ້ອງເອີຍເນາະ ສະບາຍດີເດີ ກິນນ້ຳກິນໃນກ່ອນ ລາບກິນໃນກ່ອນ ພີ່ນ້ອງເອີຍ ມາຮອດເຊໂນ ພີ່ນ້ອງເອີຍ ທັງວ່າບຸນບ້ານປ່າເພິ່ນລົງໄປຮັບຢູ່ສະຫວັນ ຢູ່ຄິວລົດພີ້ແຫຼະ ໂດຍ ເນາະ ຈັ່ງໃດ ມາຮອດສະຫວັນເລີຍ ອາດຈະຮອດເຊໂນເລີຍ ຈອດຢູ່ເຊໂນ ຍັງບໍ່ໄດ້ຈອດເລີຍ ເປັນໄງ ນັ່ງລົດເມື່ອຍບໍ່? ໂດຍ ໂດຍ ໂອ້ ເມື່ອຍແຮງເນາະ ເມື່ອຍແຮງເນາະ ໂດຍ ມັນໄກ ຄືນໜຶ່ງສອງມື້ກະວ່າແຫຼະ ນັ່ງກັບນັ່ງ ເມື່ອຍເດ້ ຄືຕອນນັ່ງກັບນັ່ງເດ້ ໂດຍ ໂດຍ ທາງໃດທາງຂ້ອຍບໍ່ ແມ່ນຕິ ດູນີ້ ຄືນໜຶ່ງສອງມື້ ພີ່ນ້ອງເອີຍ ສອງມື້ເປັນສາມມື້ ມື້ນີ້ສອງຄືນເລີຍ ນອນເຊໂນຫັ້ນຄືນໜຶ່ງ ແລ້ວກະປາກມ່ວງກະໝົດຄືນຮອດວຽງເລີຍ ແມ່ນບໍ່ ຈະນອນເຊໂນ ກໍຄືຈັ່ງວ່າເລີຍລົງຮອດສະຫວັນ ສະຫວັນ ເນາະ ພີ່ນ້ອງ ນອນສະຫວັນ ເປັນມານະ ເປັນຈັ່ງໃດ ອັນຄືຈັ່ງວ່າເລີຍຮອດພຸ້ນນະ ກະນອນຫຼັບຄືວ່າຫັ້ນແຫຼະ ເມື່ອຍເດ້ ເຫງົານອນເດ້ ທາງພຸ້ນມັນນອນກໍບໍ່ຫຼັບເນາະ ອັນນອນລົດຕຽງ ອັນນ່າ ລົດຕຽງນອນຫັ້ນ ນອນກໍປິ່ນໄປປິ່ນມາຊີ້ນະ ນອນກໍຄືວ່າຫັ້ນແຫຼະ ກໍບໍ່ຫຼັບປານໃດຊີ້ນະ ກໍເລີຍໄປທາງດີ ກໍເລີຍນອນຫຼັບ ລືມເລີຍ ກໍເຫັນໝ່ອງເນາະ ໂດຍ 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 ເພິ່ນບໍ່ໄດ້ປຸກຫວາ? ອ້າວ ປຸກກໍຊິບໍ່ຕື່ນ ເມຍກໍບໍ່ຮູ້ແດ່ ອັນເພິ່ນກໍຊິລືມແດ່ເບິ່ງອະ ເຂົາກໍຊິຖາມລາວວ່າ ຜູ້ໃດຊິລົງເຊໂນ ເຂົາກໍຊິຖາມລາວ ໂຕນອນຫຼັບແດ່ ແມ່ນເນາະ ໂດຍ ຕ່າງຄົນຕ່າງຫຼັບວ່າຊັ້ນຊະເນາະ ໂດຍ ຖາມຢູ່ ເພິ່ນຖາມຢູ່ແລ້ວ ແຕ່ວ່າເຮົາຫຼັບເດ້ ໂດຍ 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 ບາງເທື່ອເພິ່ນບໍ່ຢາກລົບກວນເນາະ ໂດຍ ພີ່ນ້ອງເອີຍ ມາກັບເມຍກັບຫຼານເນາະ ໂດຍ ມາກັບເມຍຜູ້ນີ້ ຫຼານຜູ້ນີ້ເນາະ ມານຳກັນສາມຄົນ ເອົາ ຫຼານເຈົ້ານີ້ບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າ ເຂົ້າ ອໍ ເຂົາຈຳເປັນ ເຮົາກໍຊິລົງມາຂຶ້ນເຮືອນດາວແດ່ ກໍຊິມາໃຫ້ຊອກວຽກ ອໍ ເທື່ອນີ້ເດ ຢ້ານມັນດົນ ບໍ່ມີຜູ້ຊິເບິ່ງລາວຢູ່ພຸ້ນເນາະ ບໍ່ມີພີ່ນ້ອງທາງແທດເຮົາແດ່ ກະເລີຍເອົາມານຳເລີຍ ບໍ່ມີຜູ້ ບໍ່ມີຜູ້ໃຫຍ່ຢູ່ນຳເນາະ ໂດຍ ກະຜູ້ໃຫຍ່ບໍ່ຢູ່ນຳກະຈັກຊິຢູ່ ຫາຢູ່ຫາກິນຈັ່ງໃດເນາະ ໂດຍ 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 ບາງເທື່ອກາງຄ່ຳກາງຄືນຍາກຢູ່ເດ້ ພີ່ນ້ອງເອີຍ ເພາະເດັກນ້ອຍຜູ້ດຽວ ອາຈານເພິ່ນກະບໍ່ໃຫ້ລົງຢູ່ ແຕ່ກະ ໂອ້ ວ່າແນວໃດ ວ່າເຮົາຈະລົງດົນ ແຕ່ບໍ່ມີຜູ້ເບິ່ງແຍງລາວ ກໍຈຳເປັນໄດ້ເອົາລົງ ຂໍອາຈານເພິ່ນລະ ເພິ່ນຮຽນຢູ່ຫ້ອງໃດແດ່ນະ? ຫ້ອງ ປ.5 ປ.5 ໂດຍ ອາຍຸຈັກປີລະ? 11 ປີ ຄືກັບນ້ອງໄຊນີ້ ອໍ ເກືອບສ່ຳກັບນ້ອງໄຊເນາະ ໂດຍ ຫ່າງກັນກະປີໜຶ່ງເນາະ ໂດຍ ນ້ອງຂອງນ້ອງໄຊປີໜຶ່ງ ພີ່ນ້ອງເອີຍ ແຕ່ວ່ານ້ອງໄຊເພິ່ນຮຽນຫ້ອງໃດ? ຫ້ອງ ປ.4 ບໍ່? ໂດຍ ຄືຊິວ່າ ປ.4 ປ.4 ຢູ່ ປ.5 ນ້ອງໄຊ ປ.4 ຕິ ແມ່ນ ທາງນ້ອງເພິ່ນ ນ້ອງເພິ່ນຊື່ວ່າໃດນະ? ໃດ? ອັນອີ່ຫຼ້ານ້ອຍນີ້ ນີ້ນະ ໂດຍ ອີ່ໄວ ໄວ ໄວ ໂດຍ ອໍ ນ້ອງໄວເນາະ ໂດຍ ທາງອັນ ທາງນີ້ເມຍເຈົ້າເດ້ຊະ? ເມຍເຮົາຮອດ 35 ປີ 35 ປີ ໂດຍ ໂອ້ ເມຍເພິ່ນອາຍຸ 35 ປີເນາະ ອັນນີ້ຫຼານເຈົ້ານີ້ ກັບອັນລູກຂອງເຈົ້າ ອັນກັບເມຍຜູ້ນີ້ບໍ່? ອັນລູກໃຜ? ເອົາ ຊິວ່າຫຼານເຈົ້ານີ້. ອັນນີ້ເປັນຫຼານ ອັນລູກ ອັນທາງເມຍແທ້ຢູ່ບ້ານ. ອໍ ຜູ້ໜຶ່ງກໍໃຫຍ່ແລ້ວ ເພິ່ນໄປເຮັດຊອກວຽກນັ້ນແຫຼະ ເພິ່ນຊອກຫາເງິນຫາຄຳນັ້ນແຫຼະ ຜູ້ຜູ້ຊາຍນະ ຜູ້ຍິງກໍເອົາຜົວ. ກໍເລີຍເອົາໄປຢູ່ເຮືອນຜົວແລ້ວ ບໍ່ໄດ້ກິນ ບໍ່ໄດ້ເຮັດດອງຊ້ຳ. ມາຢູ່ເຮືອນຜົວ ຢູ່ເຮືອນຜົວຕິ. ໄປຊອກເງິນຊອກຄຳແຕ່ງນັ້ນແຫຼະ ເພິ່ນກໍທຸກຄືເຮົານັ້ນແຫຼະ ເຮົາກໍທຸກ ບໍ່ມີເງິນແຕ່ງກັນຊີ້ນະ. ຄ່າດົງຄ່າດອງແພງບໍ່ແຖວນັ້ນ? ກໍບໍ່ແພງປານໃດ ເພາະວ່າອີ່ຕົ້ນລູກແດ່ ຕົ້ນທັງເຂີຍແດ່ ທັງໄດ້ ທັງບໍ່ມີຄືກັນນັ້ນແຫຼະ. ຕາຍເຂົາຊອກເງິນຊອກຄຳນັ້ນແຫຼະ ໄປເຮັດ. ມາຫາບ່າວຍາວພີ່ນ້ອງເອີຍ. ໂດຍ ນັ່ງກຽມປູກຽມຂອງລົງມາແລ້ວ ບ່າວຍາວກໍໄດ້. ໄດ້ ນັບເບິ່ງເນາະ ເນາະ ພີ່ນ້ອງ ທາງບ່າວຍາວເພິ່ນກໍຕ້ອງ ເຄື່ອງອັນໃດນັ້ນກໍໄວ້ຂ້າງນອກກໍໄດ້. ລົງມາມີເຄື່ອງມີຫຼາຍບໍ່ລົງມານີ້? ບໍ່ ມີແຕ່ສາມເປົານີ້ ສີ່ເປົາ. ໄດ້ຫຍັງແດ່ມາຝາກກັນທັງອັນ ໄວ້ຫຼັງ ຫຼານໄຊ ເປັນຫຍັງເນາະ ບໍ່ປິວເນາະ. ຫຶ ອັນນັ້ນມັນ ມີຫຼາຍບໍ່? ບໍ່ ມີແຕ່ເປົາໜຶ່ງໜໍ່ ມາທາງທີມງານໜໍ່ແດງນັ້ນແຫຼະ. ອໍ ໜໍ່ຂົມ. ໂດຍ ໜໍ່ຂົມ ຫາກແຕ່ບໍ່ຂົມເດ້ພີ່ນ້ອງເອີຍ. ບໍ່ຂົມ ເວລາອັນ ຕົ້ມໝໍ້ໜຶ່ງຂົມ. ແມ່ນ ເວລາໄປເຮັດກິນນະ ມັນຊິອອກແບບຫວານໆ ພີ່ນ້ອງເອີຍ. ໂດຍ ຄ້າຍໝາກເຂົ້າໂພດເນາະ ກິນມັນເນາະ. ໂດຍ ແຊບເດ້ພີ່ນ້ອງເອີຍ. ແຕ່ເຂົາວ່າຖາມວ່າທັງແຖວບ້ານລຸງໜວດ ຖາມວ່າໜໍ່ຂົມເປັນຈັ່ງໃດນີ້ ເຂົາຕ້ອງເລັງໃສ່ໜໍ່ໄມ້ໂລດພີ່ນ້ອງເອີຍ. ໂດຍ ເພາະວ່າລຸງໜວດເຮັດແລກໆ ກໍຍັງຄິດວ່າ ໄດ້ຊື້ຕັ້ງແຕ່ວັນທີ 3 ພຸ້ນ ຊື້ໜໍ່ທ່ອນໄວ້ ທ່ອນໄວ້ຢ້ານບໍ່ໄດ້. ແລ້ວເຮົາກໍໄປຊອກພຸ້ນ ວັນທີ 1 ພຸ້ນ. ຊອກໄວ້ ຊອກໄວ້ ໂອ້ ເບິ່ງມັນຫ່ຽວໝົດຢູ່ຫັ້ນ ເບິ່ງອັນເກົ່າຫັ້ນ. ອັນ ໄມ້ປູຂຽວມັນໄດ້. ຫິວເຂົ້າແລ້ວບໍ່ບັດນີ້? ໄດ້ ຫິວເຂົ້າຫິວນ້ຳແລ້ວບໍ່? ຄືວ່າອັນໃດເຂົາຊິມັນແລ້ວ. ຮະ ບໍ່ໄດ້ ຫິວເຂົ້າຫິວນ້ຳແລ້ວບໍ່ວະ? ກິນແລ້ວ ກິນແລ້ວຕິ? ກິນແຕ່ເຊົ້າ. ເພາະວ່າມາກໍຮອດນີ້ແຕ່ມື້ວານເນາະ. ໂດຍ ໂດຍ 5 ໂມງ ວານນີ້ 5 ໂມງແລງ. ມາກັນສາມຄົນພີ່ນ້ອງເອີຍ. ໂດຍ ໂດຍ ຫຼານກັບເມຍເພິ່ນມາຂຶ້ນເຮືອນໃໝ່ ທັງຫຼານໄຊເພິ່ນຜູ້ນີ້ເນາະ. ຖ້າວ່າໄປຮອດແລ້ວຂຶ້ນເລີຍນີ້ຄືຊິບໍ່ໄດ້ເດ້ເນາະ. ໂດຍ ໂດຍ ເມົາລົດນີ້. ໂດຍ ວ່າແລ້ວມາຮອດຂຶ້ນເລີຍນີ້ ຄືວ່າເມົາລົດຢ້ານທີ່ກິນກໍບໍ່ຢາກປານໃດເດ້. ອັນສອງຄົນນີ້ ສອງພໍ່ແມ່ ອັນສອງລູກກັບແມ່ເຂົາ ເຂົາບໍ່ເຄີຍໄປນີ້. ພັກຜ່ອນຈັກມື້ສອງມື້ ຂຶ້ນເຮືອນກໍເອົາໄຄແດ່ແດ່. ສະແດງວ່າເພິ່ນບໍ່ໄດ້ຄ່ອຍນັ່ງລົດທາງໄກເດ້ເນາະ. ໂດຍ ໂດຍ ໂດຍ. ຢູ່ໃສ? ອອກມາຖ້າເດີ. ຫອບລູກຫອບຫຼານມາຂຶ້ນເຮືອນໃໝ່ຂອງຫຼາໄຊພີ່ນ້ອງເອີຍ. ປະລົດ ປະລົດ ປະລົດ. ຕອນນີ້ກຳລັງຈອດລົດຖ້າທາງບ່າວຍາວເພິ່ນຕຽມ. ບ່ອນນີ້ ບ່ອນເຂົາຖ້າເອົາເຄື່ອງນະ. ຮະ? ບ່ອນເຂົາຖ້າເອົາເຄື່ອງບ່ອນນີ້ແຫຼະ. ອໍ ຈັກຢູ່ ມິນິມາດນະ. ໂອເຄ ຖ້າຢູ່ຫັ້ນແຫຼະ. ໂອເຄ ໂອເຄ. ໂອ້ ໃຜຖ້າເຄື່ອງນະ? ທາງໄທບ້ານເຂົາ ທາງບ້ານເຂົາພຸ້ນແຫຼະ ເຂົາຜົວຢູ່ນີ້ແຫຼະ ຢູ່ເປັນແຖວດົງເຫັນນັ້ນແຫຼະ. ໂອ້ ມີພີ່ນ້ອງມາຢູ່ທາງນີ້ອີກເຈົ້າກະ? ໂດຍ. ມາເຮັດວຽກພີ້ເດ້. ເຮັດວຽກພີ້ ເອົາຜົວພີ້ເລີຍ. ນີ້ ມາບອກມາຂຶ້ນທາງນີ້ ມາທາງນີ້ ມາທາງນີ້. ເວົ້າຍາວຫາທາງຂຶ້ນ. ເຕັມບາດ. ໂອ້ຍ ສະບາຍດີທັງບ່າວຍາວເດີ ຜູ້ບ່າວຍາວເນາະ ພີ່ນ້ອງ. ສະບາຍດີເດີບ່າວຍາວເດີ. ສະບາຍດີ. ເຮັດໄດ້ໃດຊະ? ກິນແລ້ວ ຮະ? ກິນແລ້ວ. ດຽວໄປ ໄດ້ຢູ່. ໄດ້ຢູ່ບໍ່? ໄດ້ ໄດ້ ຍັງອີກຜູ້ໜຶ່ງເດ້. ຮະ? ຍັງອີກຜູ້ໜຶ່ງ. ໜຶ່ງທີອີກ ວ່າໄລເດ້. ເອີ ວ່າໄລ. ລາວໄປນຳມັນບໍ່ດີຫຍັງ. ວ່າລີລາວແວະພຸ້ນແວະພີ້ ຈັກຍາມໃດລາວວ່າບອກລາວພີ້. ຢ້ານວ່າລາວຢາກໄປກ່ອນ ເພາະວ່າວາລີລາວແວ່ຫຼາຍໝ່ອງ ລາວບອກແລ້ວກີ້ນີ້. ແມ່ນ ຊັ້ນຂ້ອຍແຮ່ງໄປນຳລາວແຫຼະ. ເວົ້າກັນຕົງໆແຫຼະພີ່ນ້ອງເອີຍເນາະ ເພາະວ່າ ບໍ່ ເຈົ້າຄືໄດ້ໜໍ່ໄມ້ຫຼາຍແທ້ ງອດລອດນີ້. ກໍເມື່ອຍແຫຼະ. ຮະ? ເມື່ອຍແລ້ວ. ບໍ່ ໜໍ່ໄມ້ຄືໄດ້ຫຼາຍແທ້? ເອີ ກະເຂົາຝາກແດ່. ເອີ ທາງພີ່ນ້ອງເຂົາຝາກໃຫ້ທາງພີ້ແດ່. ໄປຫານຳຫຼາຍກັນເນາະ. ໂດຍ ໂດຍ. ຄັກແລ້ວ. ເຂົາຝາກໃຫ້ພີ່ນ້ອງເຂົາກິນຢູ່ພີ້ ກໍໄປເຮັດວຽກຢູ່ພີ້ນີ້. ອໍ ກະເຕັມກະສອບເລີຍລອດນີ້ເນາະ. ໂດຍ. ຄັກອີ່ຫຼີນີ້. ອັນດອກຂອງມັນມີແຕ່ກະສອບດຽວຫັ້ນເຮົາ. ບໍ່? ເອີ ອັນນັ້ນກະເຂົາຝາກມາໃຫ້ພີ່ນ້ອງເຂົາກິນຢູ່ພີ້. ກຳລັງວ່າຊິແຍກຂໍຊື້ໄດ້ກີ້ນີ້ ກຳລັງວ່າຊິແຍກຂໍຊື້ອັນ ເຮີ້ຍ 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 ເຈົ້າເຄີຍກິນບໍ່ໜໍ່ໄມ້ນີ້? ເພິ່ນຊິແປໃຫ້ເມຍຢູ່ກີ້ນີ້. ເອີ ກະລືມເນາະ ກີ້ນະ ຢ່າມັນມາເລີຍ. ບໍ່ຢອກ ຮູ້ຈັກເຮືອນລາວຕິບາດນີ້ເນາະ. ໂດຍ ໂດຍ ໂດຍ. ມາວັນໜ້າຢ່າລືມເດີ. ໂດຍ ໂດຍ ໂດຍ. ເອີ ມາມື້ໜ້ານີ້ລາວກໍກາຍຄືເກົ່າເດ້. ໂດຍ. ມາມື້ໜ້າລາວກໍກາຍຄືເກົ່າອະ. ວ້າວ. ເອົ້າ ກາຍເດ້ ເຮົາຈະລົງເຊໂນກາຍພຸ້ນ. ກາຍ ນອນຢູ່ເຊໂນນີ້ ກາຍພຸ້ນເລີຍ. ກາຍເຊໂນ ຄືນນີ້ບໍ່? ໂດຍ. ຫຼືຈຳບໍ່ໄດ້ບໍ່? ໂດຍ ຈຳບໍ່ໄດ້ເດ້ ເຮົານອນຫຼັບເດ້. ນອນຫຼັບ. ໂອ້ຍ ດຽວເຮົາຊິໄດ້ເຫັນວ່າ ເຊັ່ນກັນໂທຫາເຮົາ ວ່າເພຈເຮົາກໍມີຢູ່ ເຮົາບອກຢູ່ເຮົາຄົນເຊໂນ. ໂດຍ. ເຮົາບອກຢູ່ວ່າເຮົາຢູ່ເຊໂນ ເຊໂນ ເຊັ່ນກັນໂທຫາເຮົາວ່າ ຊິໂທຈັ່ງໃດ ເພິ່ນຫຼັບເດ້. ຍ້ອນນອນຫຼັບນັ້ນ. ນອນຫຼັບ. ນອນຫຼັບ ນອນຫຼັບກໍປຸກປຸກ ໂອ້ໂຫ ເຂົາຄິດວ່າປຸກແລ້ວເດີ. ຊັ້ນຂ້ອຍກໍກິນເຕັມນີ້ເດ້ເນາະ. ນອນຕື່ນມາ ເຂົາເຈົ້າປຸກອີກທີວ່າລົດສຸດສາຍແລ້ວ. ເອີ ພີ່ນ້ອງເອີຍ. ກິນເຕັມ ມຶງໂລດກິນປາແລ້ວຂ້ອຍວ່າ. ແຕ່ວ່າດຽວຂີ່ລົດສະຫວັນລົງເດີ ລົງເດີ ຊິເອົາ ແຕ່ສະຫວັນແລ່ນນີ້ຊິ. ໂອ້ ສະຫວັນລົງເດີຕິ ລົດສຸດສາຍພີ່ນ້ອງ. ແມ່ນ. ນີ້ເນາະ ເລີ່ມເນາະ ຂໍນອກໃຊ້ພີ່ນ້ອງ. ອັນນີ້ກໍ ຢູ່ດີມີແຮງຢູ່ບໍ່? ປີດ ຂໍຢູ່ດີມີແຮງ ແລະ ອັນເລື່ອງສຸຂະພາບຫັ້ນ ແລະກໍເລື່ອງເງິນເລື່ອງຄຳມັນຍາກ ມັນຍາກແທ້. ຮູ້ຈັກວ່າຈັກມື້ແລ້ວຈະມານີ້? ວັນທີ 8 ເນາະ. ມື້ນີ້ວັນທີຫຍັງ? ທີ 10. 8 9 10 ໂອ້ ສອງມື້ ສອງມື້ເນາະ. ຈັກເບິ່ງແຕ່ໜໍ່ໄມ້ລາວໂລດພີ່ນ້ອງ ບໍ່ຢາກຈົກອອກນີ້ຈົນຫ່ຽວອະ. ສາມມື້ເຮົາມາແຕ່ພຸ້ນກະຕອນເຊົ້າເນາະ ທີ 8 ທີ 9 ທີ 10 ສາມມື້ກະສອງຄືນນັ້ນແຫຼະ. ຄັນວ່າໄປຮອດອັນນ່າ ເຊໂນວ່ານໄປສົ່ງກໍຈະແມ່ນຄືນດຽວ. ເຈົ້າ ເຈົ້າ. ໂອເຄ ໂອເຄເນາະ. ເອີ ໄປນອນຢູ່ສະຫວັນ ນອນຢູ່ໃສນະ? ນອນຢູ່ຫ້ອງພັກເຂົານີ້. ເຊົ່າຫ້ອງນອນເທົ່າໃດນະ? ຫ້ອງແຄ່ 100,000 200,000. ທຳມະດາຢູ່ ທຳມະດາຢູ່ເນາະ. ຢູ່ສະຫວັນ 100,000 ຢູ່ເຊໂປນບໍ່ໄດ້ນະ 150,000 ເດ້. ເອົາພັດລົມບໍ່? ເອີຍ ເຊໂປນ 150,000 ເຈົ້າ. ສະຫວັນມັນຫຼາຍເດ້. ສະຫວັນມັນພັກຫຼາຍ ທ່ຽວຫຼາຍ. ຄືໝ່ອງເຊໂປນນີ້ມັນຈຳກັດໄດ້ເນາະ ຈຳກັດໝ່ອງພັກ. ໂປນກໍຫຼາຍຢູ່ ແຕ່ມັນຫາກ ບໍ່ໄດ້ໄປຫາຖາມເບິ່ງກ່ອນຂ້ອຍ. ຍາກໝ່ອງຈອດລົດນີ້. ລອງຖາມ ເບິ່ງກ່ອນ ດຽວກໍ ວຽງໄຊນະ ມັນງ່າຍໝ່ອງຈອດລົດ ເລື່ອງພີ່ນ້ອງ ກວ້າງຂວາງ. ແຕ່ວ່າຄ່າຫ້ອງມັນກໍຂຶ້ນແບບວຶບເລີຍເນາະ. 150,000 ບໍ່? ຂຶ້ນ 150,000. 150,000 ໄປນອນສອງມື້ ໄປໃຈເນາະ. ເອົາ 300,000 ເລີຍ. ເງິນໄປໃສເບິດນີ້ຫວາ? ມາສະເລ່ຍເບິ່ງແລ້ວ ໂອ້ຍຕິ ໄປຈຸດຫ້ອງບໍ່? ເຈົ້າກຳລັງເດີນທາງ ພີ່ນ້ອງ. ລູກເຈົ້າບໍ່ນີ້? ຫຼານ. ຫຼານ. ເອີ ເຈົ້າບໍ່ໄດ້ມີລູກນີ້ເນາະ. ເອີຍ. ເມຍບໍ່? ແມ່ນ. ໂອ້ ເມຍກໍຍັງນ້ອຍຢູ່ເນາະ. ໂອ້ ລາວໄດ້ເມຍຊ່ຳນ້ອຍໄດ໋ນະ. ໂອ້ ຜູ້ສາວຊ່ຳນ້ອຍ. ໂອ້ ເມຍລາວຍັງນ້ອຍຢູ່ເນາະ. ເອີ ເອົ້າ ເມຍລາວອາຍຸຫ່າງກັບບ່າວປູດ້ວນປ່າປີສອງປີເອງເດ້. າກັບເມຍລາວວ່າ 35 ເນາະ. ຂ້ອຍກໍ 35 35 ກັບເມຍ ສ່ຳກັນກັບເມຍເຮົາແລ້ວຊັ້ນ. ເມຍເຮົາຢູ່ເຮືອນນັ້ນ ເມຍເຮົາຢູ່ເຮືອນກໍ 35 ປີເດ້. ເມຍເຖົ້າເດ້ເຮົານະ ໄດ້ເມຍນ້ອຍ ເຮົາໄດ້ເມຍເຖົ້າເຮົານະ. ເອີເນາະ ຕ່າງຄົນກໍຕ່າງເປັນ ພີ່ນ້ອງເອີຍ. ອາຍຸເຮົາກໍໄດ້ 40 ປາຍ ເພິ່ນກໍ 30 ປາຍ ກໍພໍດີຊ່ຳນັ້ນ. ບໍ່ໄດ້ ນ້ອຍຢູ່ເນາະ ນ້ອຍຢູ່. ຄັບ ພີ່ນ້ອງເອີຍເນາະ ມາຮອດໄດ້ຈັກໂມງ? 5 ໂມງປາຍນັ້ນແຫຼະ ແລງ. ອັນບໍ່ ອັນຮອດ ອັນຫຍັງ ສະຫວັນນະ? ສະຫວັນນັ້ນແຫຼະ 5 ໂມງປາຍນັ້ນແຫຼະ. 5 ໂມງປາຍເນາະ. ເອີ. ຖ້າວ່າບໍ່ລົງຮອດສະຫວັນກໍຄືຊິບໍ່ຮອດດອກ 5 ໂມງເນາະ. 5 ໂມງຕອນແລງນີ້ບໍ່? ໂດຍ ໂດຍ ໂດຍ. ຊິຫຼາຍເດ້ເນາະ. ຊັ້ນມາກິນເຂົ້າເຮົາ ໂອ້ ລ້ຽງເຂົ້າແລ້ວຫວາ. ກໍຄືວ່າຮູ້ເນາະ. ໂອ້ ຂໍໂທດ ເຮົາບໍ່ໄດ້ຫຼັບເນາະ. ດຽວນອນຫຼັບແລ້ວ ຈົນວ່າອັນໂຊເຟີປຸກເອົານະນີ້ນະ. ເອີ ຈ້າ ຈ້າ ພີ່ນ້ອງເອີຍ ມາຂຶ້ນເຮືອນຂຶ້ນຊານນ້ອງເນາະ. ໂດຍ ໂດຍ. ຊິກະວ່າຈັກມື້ຊິມາລອບນີ້? ໂອ້ ຂ້ອຍຈະໄດ້ວ່າດົນແລ້ວເດ້ ບັດນີ້ຈະໄປຊອກວຽກແຖວນີ້ແຫຼະ. ເຈົ້າຊິມາເຮັດວຽກທີ່ນີ້ບາດນີ້? ໂດຍ. ເອົາເດ້. ກໍລອງເບິ່ງວ່າຊິໄດ້ບໍ່ເນາະ. ໂດຍ ໂດຍ ໂດຍ. ຊິມີວຽກຫຍັງໃຫ້ເພິ່ນເຮັດແດ່ຕິ? ໂດຍ. ກໍບໍ່ທັນໄດ້ໄດ້ວຽກນີ້ເນາະ. ໂດຍ. ເບິ່ງ ພໍໄດ້ເງິນຄ່າລົດຄ່າລາງກັບໄປ ພໍໄດ້ຕິດເນື້ອຕິດໂຕເນາະ. ໂດຍ ໂດຍ ໂດຍ. ຕີເອົາໄດ໋. ໂດຍ. ເອີ ມັນກໍຈະໄດ້ນັ້ນແຫຼະເນາະ ມີ ຊ່ວງນີ້ມີຫຍັງສາກົນໝົດບໍ່? ມັນກໍເບິດແລ້ວໄດ໋ ເບິດແລ້ວ. ມັນກໍເຂົາບໍ່ໄດ້ຄ່ອຍຈ້າງກັນ ຈະຫາເອງກັນ. ມີແຕ່ອັນຂຶ້ນໄມ້ບິກບໍ່? ໄມ້ບິກ. ແມ່ນ ກັບໄມ້ບິກນະແມ່ນ ເພາະວ່າມັນເປັນໄອ້ນີ້ ເປັນ ເພາະວ່າໃຊ້ຄົນເດ້ໂຕນີ້ ໃຊ້ຄົນ ໃຊ້ຄົນຂອງ ອັນນີ້ມັນເປັນກ່ຽວກັບບໍລິສັດທີ່ ແມ່ນ ໃຊ້ມັນນີ້ຫາເຫື່ອຫາແຮງກັນເນາະ. ມາກໍພໍດີ ມາຖືກຈັງຫວະ ຊຸມເຮົາບຸນເໜືອເດ້ເນາະ ຫຼືວ່າບຸນໄລ່ໄວ້ລະບົບ. ບໍ່ໄດ້ ເຮົາບໍ່ໄດ້ຮູ້ແລ້ວ ແຕ່ພໍ່ນ້ອງໄຊລາວບອກເມື່ອຄືນ. ພໍດີອັນນີ້ເດ້ ເພາະວ່າລາວບອກວ່າຊິຂຶ້ນວັນຈັນເນາະ ລາວກໍເລີຍຄິດພໍ້ເດ້ ຕາມເບິ່ງນີ້. ເດີນທາງບ່າຍ 2 ໂມງ ພີ່ນ້ອງເອີຍ ຮອດພຸ້ນກໍປະມານ 4 ໂມງເນາະ. ບໍ່ແວະໄດ້ມື້ນີ້ 4 ໂມງແລງບໍ່? ແມ່ນ. ຮອດເນາະ. ໄກເຕີບ. ໄກບໍ່? ໄກ ໄກກໍໄກເດີ. ໄກກໍໄກ. ແຕ່ງມາແຕ່ພຸ້ນຍັງໄກເດ້ເນາະ. ມາລາວແວະກິນລາບຮ້ານນັ້ນໄດ໋ ເພິ່ນເປີດ. ກິນລາບກ່ອນບໍ່? ໂອ້ ລາວກິນເຂົ້າເຊົ້າເດ້ ລາວວ່າ ແຕ່ຍັງບໍ່ໄດ້ກິນເຂົ້າທ່ຽງ. ລາວຍັງກິນເຂົ້າເຊົ້າຢູ່ ລາວກິນແຕ່ຜູ້ອື່ນນະ. ເພາະວ່າແວະຫຼາຍບໍ່ໄດ້ເດ້ພີ່ນ້ອງເອີຍເນາະ ເພາະວ່າມັນຍັງຊິມີຄົນໃໝ່ຄົນໜຶ່ງຢູ່ໃນກອງມັນນີ້. ດຽວລາວຈະໃຫ້ແມ່ກັບນັ້ນມານັ່ງໜ້າ ນັ່ງກັນ. ໂອ້ຍ ມີຄົນໃໝ່ເອົາ ນັ່ງນອກແທ້ ໃຫ້ມັນນັ່ງນີ້. ບໍ່ ມານັ່ງ ບໍ່ ດຽວໃຫ້ອີ່ຫຼ້ານ້ອຍກັບແມ່ກັບຫຼານກັບເມຍເຈົ້ານັ່ງຂ້າງໜ້າ. ໄດ້ ຂ້ອຍນັ່ງຂ້າງຫຼັງກໍໄດ້. ເຫັນບໍ່ເຂົາ ໄດ້ຢູ່ດອກ ໄດ້ຢູ່ດອກ. ໄດ້ກໍໄດ້ເປັນນັດກັນນັ້ນແຫຼະ. ກະຊິໄຄກວ່າອັດແບບໃນລົດທົວອີກເດ້ ຮ້ອນໃນລົດທົວອັດກັນນີ້. ນອນຈົນລືມຕື່ນໄປ ຍັງມາຢູ່ ແບບນີ້ນີ້. ຊ່ວງນີ້ກະກຳລັງເດີນທາງເນາະພີ່ນ້ອງ ໄປຮອດ ຍັງກໍ ຮ້ານອາຫານ ອາດຈະໄດ້ພາທາງ ຮູ້ເລີຍ ຂອງນ້ອງໄຊ ຫຼືວ່າ ເວົ້າພາສາເພິ່ນເສີຍບາດນີ້ ເລີ່ມເພິ່ນເນາະ ເຂົ້າກິນນ້ຳເນາະພີ່ນ້ອງເນາະ. ຄັບ ຕອນນີ້ກໍໃກ້ ມີພູມີດອຍນີ້ ໃກ້ຮອດອັນບ້ານເຜົ່າໄລເດ້ເນາະ ໃກ້ເດ້ເນາະ. ມີດອຍເບິ່ງ ມີແຕ່ ໂອ້ ທາງພຸ້ນເຈົ້າງາມເນາະ ວິວເນາະ. ວິວງາມເດ້ເຈົ້າຢູ່ພຸ້ນເນາະ. ເຈົ້າຍັງບໍ່ໄດ້ເຫັນຕອນເວັນບໍ່? ຍັງແລ້ວ ຍັງຢູ່ເນາະ. ໄປເບິ່ງເອົາທົ່ງນາ ໂອ້ຍ ທົ່ງນາບ້ານເຮົານະ ແຫ້ງແລ້ງ ອັນນີ້ແຫຼະນີ້ ຈຳໄວ້ເດີ ບັດນີ້ເດີ ເຮືອນເຮົາຈັກຢູ່ແລ້ວວ່າບັດນີ້ ຈື່ໄດ້ບໍ່? ບໍ່ໄດ້ດອກ ຈື່ບໍ່ໄດ້ ບໍ່ໄດ້ຈື່ເດີ. ຄັນວ່ານັ່ງຈັກມື້ຈັກເອື້ອຍຊິບໍ່ຈື່ ຄັນວ່າລົງແດ່ ໄປລົງໄປຫຼິ້ນແດ່ໃຄເອົາ ອັນນີ້ກະບໍ່ໄດ້ຈື່ ຜ່ານໄປຊິບໍ່ໄດ້ຈື່ເດີ. ໂດຍ ເນາະ ບັດນີ້ລຸງຕວຍກໍຈະໄດ້ຂໍລ່ຳລາພໍ່ແມ່ພີ່ນ້ອງ ພີ່ນ້ອຍທາງໜ້າ ແລ້ວດຽວໃຫ້ທາງບ່າວບຸນຂັບລົດ ດຽວກໍຄ່ອຍປ່ຽນທີ່ນັ່ງພີ່ນ້ອງເອີຍ ໃກ້ຊິຮອດບ້ານບ່າວໄລເດ້ ຊິໄດ້ສະຫຼັບປ່ຽນທີ່ນັ່ງໃຫ້ທາງອີ່ຫຼ້ານ້ອຍກັບເມຍເພິ່ນເນາະ ມານັ່ງແທນລຸງ ໝ່ອງລຸງໜວດ ບາດນີ້ລຸງໜວດກໍຊິຍ້າຍໄປທາງຫຼັງ ນັ່ງຂ້າງຫຼັງພີ່ນ້ອງ ເພື່ອວ່າ ໃຫ້ຜູ້ຊາຍນັ່ງໜ້າ ແມ່ນ ຜູ້ຍິງໄປນັ່ງໜ້າ ໂດຍ ກະເພິ່ນກໍຄືຊິສະດວກແດ່ນະ ວ່າຜູ້ຫຼານນ້ອຍນະ ຊ່ຳຊິແອອັດ ໄດ້ຄືກັນ ເນາະ ນະ ແລ້ວກະລ່ຳລາ FC ເດີເນາະ ທາງລຸງເດີນເນາະ ໂດຍ ໂດຍ ສະບາຍດີເດີ ແຕ່ວ່າພຸ້ນເດີ ໂດຍ ໂດຍ ໂອ້ຍ ທາງເມຍເນາະ ພີ່ນ້ອງ ເນາະ ພີ່ນ້ອງ ຊື່ຫຍັງເກາະ? ສຳລັບຄລິບນີ້ກໍຖືວ່າມີຫຍັງຫຼາຍເນາະ ມາຮັບທາງລົດເນາະ ລຸງຂອງນ້ອງໄຊ ອ້າຍນ້ອງດາວ ພີ່ນ້ອງເອີຍ ເມືອຂຶ້ນເຮືອນໃໝ່ຂອງນ້ອງເພິ່ນຢູ່ພຸ້ນລະ ເຊໂປນເນາະ ແຕ່ວ່າຈັ່ງໃດກໍໄປຕິດຕາມໄປຊົມຕໍ່ເນາະ ພີ່ນ້ອງເນາະ. ສຳລັບຄລິບນີ້ກໍຂໍລຸງໜວດຂໍຈົບຄລິບເລີຍເນາະ ພີ່ນ້ອງເນາະ ຕິດຕາມເດີ.